ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ທຸກຄົນ ມື້ນີ້ອອນມີເລື່ອງຈະມາເລົ່າສູ່ພີ່ໆ FC ຟັງ ແລະ ມີໃຫ້ເບິ່ງເນາະທຸກຄົນ. ທຸກຄົນ ຜູ້ໃດທີ່ສາຍກາແຟນະເນາະ ທີ່ວ່າມັກກາແຟ ເຂົາຄື ເວົ້າງ່າຍຄືກາແຟດຳ ກາແຟບໍ່ໃສ່ນ້ຳຕານເນາະ ແລ້ວນະທຸກຄົນເອີຍ ກໍຄືອອນນະ ທຸກຄົນກໍອາດຈະຮູ້ຢູ່ແລ້ວວ່າອອນນະມີພີ່ແພວາຄົນໂກ້ນັ້ນເອງເນາະຄ່ະທຸກຄົນເນາະ. ຫຼາຍໆຄົນກໍອາດຈະຮູ້ເນາະ ພີ່ແພວາຄົນໂກ້ເພິ່ນເມືອຢູ່ບ້ານເນາະທຸກຄົນເນາະ ແລ້ວເພິ່ນ ເອີ້ນວ່າຈັ່ງໃດອະ ແຟນມີສວນກາແຟນິດໆໜ້ອຍໆເນາະທຸກຄົນ. ແລ້ວອອນນະຢາກກິນກາແຟລາວເນາະທຸກຄົນ ອອນຢາກກິນກາແຟລາວ ແທນໆ ອອນກໍເລີຍຂໍຊື້ນຳເພິ່ນທຸກຄົນ. ນີ້ເພິ່ນຂາຍໃຫ້ເນາະ. ນີ້ຈ້າທຸກຄົນ ກາແຟລາວເນາະ ເພິ່ນວ່າເອົາມາຂົ້ວເດີ ເພິ່ນວ່າ. ພຸ້ນທຸກຄົນ ເບິ່ງຄວາມວ່າຫຼາຍ ອັນນີ້ຂໍຊື້ນຳເພິ່ນ ແລ້ວເພິ່ນກະແຖມແດ່ໃຫ້ນຳຫັ້ນແຫຼະທຸກຄົນເນາະ. ກໍຄືເອື້ອຍເຈົ້າຂອງຫັ້ນນະ ເພິ່ນກະເຫັນນ້ອງຢາກກິນກາແຟນະທຸກຄົນ ຄົນໃດທີ່ກິນກາແຟດຳເນາະ. ອັນນີ້ເປັນກາແຟນ້ອຍ ກໍຄືກາແຟທີ່ວ່າມີລົດຊາດອີ່ຫຍັງ ພວກທີ່ວ່າຄາປູຊິໂນອີ່ຫຍັງສັກຢ່າງ ອອນກໍບໍ່ແນ່ໃຈນະທຸກຄົນຄ່ະເນາະ. ແຕ່ບ້ານອອນນະເອີ້ນກາແຟກັບກາແຟນ້ອຍ ອັນນີ້ກາແຟກາງເນາະ. ອັນນີ້ຄືສີແລ້ວເນາະ ຍາເມັດນ້ອຍໆ ນ້ອຍໆ ທຸກຄົນ. ອອນຈະເອົາໄປຂົ້ວເນາະ ແຕ່ວ່າທີ່ອອນຊື້ມາທັງເບິດນີ້ກໍຄືເພິ່ນ ທີ່ແພວາເອົານຳ 350 ເນາະທຸກຄົນ. ນີ້ກໍຄືໝູ່ອອນເມືອບ້ານພໍດີເນາະ ເມືອບ້ານ ເພາະວ່າໝູ່ອອນນະເປັນຄົນບ້ານດຽວກັນນະທຸກຄົນເນາະ ກໍເລີຍຖືມາໃຫ້ ເພິ່ນຖືມາໃຫ້ແລ້ວກະທຸກຄົນ ອອນກໍເລີຍໃຫ້ຫຼານໄປເອົາ. ມື້ວານນີ້ຫຼານມາຫາອອນ ບໍ່ໄດ້ຖ່າຍຄລິບຊ້ຳນະທຸກຄົນ. ນີ້ເພິ່ນກໍຝາກຂະໜົມມາໃຫ້ ເພິ່ນວ່າ ບໍ່ມີຫຍັງເດີໝູ່ເອີຍ ຝາກຂະໜົມທີ່ເຈົ້ານາຍເອົາໃຫ້ມາຈາກຕ່າງປະເທດເດີ ມາໃຫ້ກິນ. ໂອ້ຍ ຂອບໃຈໝູ່ຫຼາຍໆເດີເນາະ ທີ່ຍັງແບບວ່າ ທີ່ຍັງຄິດເຫັນເນາະທຸກຄົນ. ແລະກະນ້ຳປ໋ອງໜຶ່ງເນາະ ເພິ່ນວ່າເພິ່ນບໍ່ມີຫຍັງ ອອນວ່າບໍ່ໄດ້ຊິໄປເອົາອີ່ຫຍັງ ຂະໜົມຂະໜົມດອກ ອອນວ່າອອນແຄ່ໃຫ້ຫຼານນະໄປເອົາກາແຟມາໃຫ້ ເພາະວ່າອອນບໍ່ມີເວລາໄປເອົາທຸກຄົນຄະ. ອອນບໍ່ມີເວລາໄປເອົາກາແຟ ກໍຄືເປັນຂົ້ວ ແລ້ວກໍເອົາມາບົດເນາະ ເປັນຊົງເປັນກາແຟດຳ. ພວກທີ່ວ່າມັກກາແຟທີ່ວ່າ ມັກກາແຟທີ່ເຂົາເອີ້ນກາແຟດຳເນາະ ກາແຟດຳ ກາແຟແບບບໍ່ໃສ່ນ້ຳຕານ ບໍ່ໃສ່ອີ່ຫຍັງທັງສິ້ນນະນະ ກິນແບບສົດໆເລີຍ. ແລ້ວອອນນະທຸກຄົນ ຢ່າງໜຶ່ງເນາະ ອອນໄດ້ມາ ອອນກໍຊິແບ່ງເນາະທຸກຄົນ ແບ່ງຊ່າງເນາະ ຊ່າງໃຫຍ່ໃນນີ້ທີ່ວ່າເພິ່ນຂາຍລົດໃຫ້ລາຄາຖືກຫັ້ນແຫຼະທຸກຄົນ ເພາະວ່າເພິ່ນຍັງມີນ້ຳໃຈກັບເຮົາແມ່ນບໍ່ທຸກຄົນ ເຮົາກໍຕ້ອງມີນ້ຳໃຈກັບເພິ່ນເນາະ. ແຕ່ບໍ່ຮູ້ວ່າເພິ່ນກິນຫຼືບໍ່ ແຕ່ຮູ້ຄ່າວໆ ຄືລູກສາວເພິ່ນເປີດຮ້ານກາແຟເນາະທຸກຄົນ ອອນກໍເລີຍຈະແບ່ງໃຫ້ເນາະ ແບ່ງໃຫ້ຫຼາຍເຕີບ ແບ່ງໃຫ້ທັງສອງຢ່າງນີ້ແຫຼະ ແບ່ງໃຫ້ທັງກາແຟນີ້ ແລ້ວກະກາແຟຍີ່ຫໍ້ນີ້ເນາະ ໃຫ້ເພິ່ນເອົາໄປຂົ້ວເອງຫັ້ນນະ ແລ້ວແຕ່ເພິ່ນ ເພາະວ່າເຮົາກະ ເອີ້ນວ່າຈັ່ງໃດ ເຮົາກໍບໍ່ມີຫຍັງໃຫ້ເພິ່ນນະທຸກຄົນ. ເວລາເຮົາຊື້ມາ ເຮົາກໍຢາກໃຫ້ເພິ່ນເນາະ ຕາມທີ່ພີ່ FC ເວົ້າແຫຼະທຸກຄົນ ຄືຄົນອື່ນມີນ້ຳໃຈກັບເຮົາເນາະ ເຮົາກໍຕ້ອງມີນ້ຳໃຈກັບຄົນອື່ນ. ແລ້ວກໍຂໍຂອບໃຈເອື້ອຍຫຼາຍໆເດີ ທີ່ຝາກກາແຟມາໃຫ້ເນາະ ແຖມຕື່ມໃຫ້ນ້ອງພ້ອມເນາະ ບໍ່ໄດ້ວ່າຊິ ທີ່ຈິງອະ ມັນລາຄາແພງກວ່ານີ້ເດ້ທຸກຄົນ ກາແຟນີ້ ເພາະວ່າມັນແພງນັ້ນເອງເນາະ ກາແຟແພງ ທີ່ຈິງ 400-500 ພຸ້ນມັ້ງ ເພາະວ່າຄັນຊິເອົາມາສົ່ງຂາຍຫັ້ນນະ ອັນນີ້ເພິ່ນຂາຍໃຫ້ລາຄາຖືກ ກໍຖືວ່າໂຊກດີຂອງອອນນະທຸກຄົນ. ແລ້ວອອນກໍຈະ ແຕ່ວ່າຊິບໍ່ຂົ້ວໃຫ້ເຂົາດອກ ກໍຊິແບ່ງໄປແບບນີ້ເລີຍເນາະ ເພາະວ່າໃຫ້ເຂົາໄປຂົ້ວເອງ ຢ້ານຂົ້ວບໍ່ຖືກໃຈເຂົາເນາະທຸກຄົນ ເພາະວ່າແຕ່ລະຄົນກິນລົດຊາດບໍ່ຄືກັນນະທຸກຄົນ. ຜູ້ໃດທີ່ວ່າຮັກສຸຂະພາບອະ ກິນແບບນີ້ໄດ້ເລີຍ ອອນມາຊົງແລ້ວທຸກຄົນ ມາຊົງກິນແລ້ວ ແຊບໄດ໋ລະທຸກຄົນ. ຄົນທີ່ບໍ່ມັກນ້ຳຕານນະ ເພາະວ່າຄົນທີ່ວ່າສາຍກາແຟຢູ່ແລ້ວອະ ຄົນທີ່ບໍ່ມັກນ້ຳຕານນະແຊບຢູ່ ໃສ່ແນວອັນນັ້ນ ເຂົາເອີ້ນວ່າອີ່ຫຍັງນະ ດຽວອອນຈະລອງເຮັດອີ່ຫຍັງ ໂອລ້ຽງຍົກລໍ້ເນາະທຸກຄົນ ແມ່ນບໍ່? ມັນເຮັດໄດ້ ມັນເຮັດໄດ້ເດ້ເນາະທຸກຄົນ ໂອລ້ຽງຍົກລໍ້ກໍຄືກາແຟນັ້ນແຫຼະເນາະ. ດຽວອອນຊິລອງເຮັດ ເພາະວ່າຈະໃສ່ນົມຂຸ້ນ ແລ້ວກະນົມຂຸ້ນຫວານ ນົມຂຸ້ນຈືດ ດຽວຈະລອງເຮັດກິນເບິ່ງ. ແຕ່ກ່ອນອື່ນກໍຕ້ອງຂົ້ວກ່ອນໄດ໋ທຸກຄົນ ຂັ້ນແລກທຸກຄົນຄະ ອອນມີເລື່ອງຊິມາອັບເດດເທົ່ານີ້ແຫຼະເນາະ ບໍ່ໄດ້ຫຼາຍ ກໍມື້ອື່ນຈັ່ງຊິແບ່ງໃຫ້ເພິ່ນ ເພາະວ່າເປັນວັນສຸກເນາະ ມື້ອື່ນວ່າວັນເສົາເພິ່ນກະມາເຮັດງານຄືເກົ່າແຫຼະ ແຕ່ວ່າເຮົາໄດ້ມາເຮົາກະແບ່ງເພິ່ນຫັ້ນນະ ແບ່ງເພິ່ນ ເພາະວ່າເພິ່ນກໍຍັງມີນ້ຳໃຈກັບເຮົາ ເຮົາກໍຕ້ອງມີນ້ຳໃຈກັບເພິ່ນເຊັ່ນກັນນັ້ນເອງເນາະທຸກຄົນນະ. ໂອເຄເນາະຄ່ະທຸກຄົນ ຄລິບນີ້ເນາະ ອອນກໍຕ້ອງຂໍຕົວລາພຽງເທົ່ານີ້ເດີຄ່ະທຸກຄົນຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ ພີ່ໆຄົນໃດສາຍກາແຟກໍຢ່າລືມແນະນຳເດີວ່າ ເອົາໄປເຮັດກິນແບບໃດແດ່ເນາະ ແຕ່ອອນຄິດໄວ້ກໍຄືຊິເຮັດກິນກາແຟດຳຫັ້ນແຫຼະ ແລ້ວກໍອາດຈະກາແຟ ອີ່ຫຍັງເຂົາເອີ້ນ ໂອລ້ຽງຍົກລໍ້ ອີ່ຫຍັງປະມານນີ້ແຫຼະເນາະ. ສ່ວນພີ່ໆ FC ທ່ານໃດມີຄຳແນະນຳກ່ຽວກັບກາແຟ ກ່ຽວກັບການຊົງແບບໃດ ກໍຢ່າລືມແນະນຳອອນມາເດີຈ້າ ຫຼືວ່າຜູ້ໃດຢູ່ໃກ້ກໍມາເອົາໄດ້ເດ້ທຸກຄົນ ອອນບໍ່ຫວງເນາະ ຊິໃຫ້ຊື່ໆ ຊິໃຫ້ຟຣີ ເພື່ອວ່າຢາກກິນແບບກາແຟລາວນະ ຖ້າຜູ້ໃດຢູ່ໃກ້ກໍມາເອົາໄດ້ເດີຈ້າເນາະ ອອນຈະແບ່ງໃຫ້ເນາະທຸກຄົນ ອອນຈະແບ່ງໃຫ້ ເພາະວ່າມັນຫຼາຍແຮງເນາະ ເອົາໄປຂົ້ວເອງໄດ້ ບໍ່ໄດ້ຂົ້ວໃຫ້ໄດ້ ຊິໃຫ້ແບບດິບໆແບບນີ້ເລີຍ ສ່ວນຜູ້ໃດຊິແບບຢູ່ໃກ້ຢາກລອງກິນຫັ້ນນະ ກະມາເອົາໄດ້ເດີຈ້າ ອອນບໍ່ຫວງເນາະ ກະຊິແບ່ງໃຫ້ລອງໄປຊິມເບິ່ງນະທຸກຄົນ ວ່າກາແຟລາວຊິເປັນຈັ່ງໃດ ໄປຂົ້ວເອງຫຍັງປະມານນີ້ນະທຸກຄົນ. ໂອເຄເນາະຄ່ະ ຄລິບນີ້ເນາະ ອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ ບາຍບາຍ.